ະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ນຳພາຫົວໜ່ວຍທຸລະກິດການທ່ອງທ່ຽວໃນຂົງເຂດການທ່ອງທ່ຽວ ເພື່ອລົງທັດສະນະສຶກສາການທ່ອງທ່ຽວຢູ່ບ້ານດອນໂຄ ເມືອງຊະນະສົມບູນ ແຂວງຈຳປາສັກ. ເພື່ອເຮັດໃຫ້ບັນຍາກາດການທ່ອງທ່ຽວຢູ່ບ້ານດອນໂຄມີບັນຍາກາດດີຂຶ້ນກວ່າເກົ່າ, ໃນວັນທີ 2 ເດືອນຕຸລາ ປີ 2025 ຢູ່ທີ່ສະໂມສອນບ້ານດອນໂຄ ໂດຍເປັນກຽດເຂົ້າຮ່ວມມີທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ພ້ອມຄະນະ, ທ່ານ ບຸນເພັງ ສີລິວັດ ຮອງປະທານຄະນະກຳມະການປົກຄອງເມືອງຊະນະສົມບູນ ພ້ອມຄະນະ, ມີອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ, ໜ່ວຍງານທີ່ກ່ຽວຂ້ອງ, ຕະຫຼອດຮອດປະຊາຊົນ ແລະ ກຸ່ມນັກທຸລະກິດການທ່ອງທ່ຽວເຂົ້າຮ່ວມ. ທັງນີ້ກໍເພື່ອນຳພາຫົວໜ່ວຍທຸລະກິດໃນຂົງເຂດການທ່ອງທ່ຽວ ເພື່ອລົງທັດສະນະສຶກສາໃນການຊ່ວຍປັບປຸງແນະນຳ ແລະ ຊອກຕະຫຼາດ ເພື່ອນຳເຂົ້າລາຍການທົວ ເພື່ອນຳເອົາແຂກທີ່ເຂົ້າມາຊົມໃຊ້ການບໍລິການຂອງເຮືອນພັກແຮມປະຊາຊົນ ແລະ ການທ່ອງທ່ຽວຢູ່ບ້ານດອນໂຄ ເມືອງຊະນະສົມບູນ ແຂວງຈຳປາສັກ ໃຫ້ຫຼາຍຂຶ້ນກວ່າເກົ່າ. ຮັບຟັງການລາຍງານຈາກທ່ານ ໄຂ່ແກ້ວ ສົມສີ ນາຍບ້ານບ້ານດອນໂຄ ກ່ຽວກັບສະພາບການທ່ອງທ່ຽວພາຍໃນບ້ານໃນໄລຍະຜ່ານມາ, ພ້ອມດ້ວຍທິດທາງແຜນການໃນຕໍ່ໜ້າ, ໂດຍສະເພາະການກໍ່ສ້າງພື້ນຖານໂຄງລ່າງ, ການຮັກສາຄວາມສະອາດ, ການຮັກສາສິ່ງແວດລ້ອມ, ສິ່ງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ, ຮັກສາຄວາມປອດໄພ ແລະ ອື່ນໆ. ນອກຈາກນັ້ນ, ບັນດາທີ່ເຂົ້າຮ່ວມໄດ້ມີການແລກປ່ຽນຄຳຄິດຄຳເຫັນ, ນຳເອົາຄວາມຮູ້, ຄວາມສາມາດ ແລະ ການຊຳນານງານຂອງພາກເອກະຊົນມາພັດທະນາບໍລິການໃນບ້ານ ເພື່ອປັບປຸງພັດທະນາວຽກງານການທ່ອງທ່ຽວໃຫ້ມີສະຖານທີ່ທີ່ໜ້າສົນໃຈຂອງນັກທ່ອງທ່ຽວ ແລະ ດຶງດູດນັກທ່ອງທ່ຽວໃຫ້ມາທ່ຽວຫຼາຍຂຶ້ນ. ການຊອກຕະຫຼາດຮ່ວມມືກັບບໍລິສັດທ່ອງທ່ຽວ ໃຫ້ນຳເອົາບ້ານດອນໂຄເຂົ້າໃນແພັກເກັດການທ່ອງທ່ຽວ, ສ້າງຊ່ອງທາງໂຄສະນາຮ່ວມກັນທາງສື່ອອນລາຍ, ການເຊື່ອມໂຍງການຂາຍທົວ, ນຳຜະລິດຕະພັນຊຸມຊົນ, ແຜ່ນແພ, ຜະລິດຕະພັນກະສິກຳ ວາງສະແດງຂາຍ ສຳລັບຂາຍສິນຄ້າພື້ນເມືອງໃຫ້ແຂກໄດ້ຊື້. ຊຸມຊົນບ້ານດອນໂຄໄດ້ຮັບການປັບປຸງ ແລະ ມີຄວາມຮູ້ໃໝ່ໆ ແລະ ພັດທະນາຄຸນນະພາບການບໍລິການການທ່ອງທ່ຽວໃນດ້ານຜະລິດຕະພັນບໍລິການທ່ອງທ່ຽວໃນທ້ອງຖິ່ນສູ່ຕະຫຼາດກວ້າງຂຶ້ນ. ຈຳນວນນັກທ່ອງທ່ຽວເຂົ້າມາແມ່ນເພີ່ມຂຶ້ນ, ເຮັດໃຫ້ລາຍໄດ້ຊຸມຊົນເພີ່ມຂຶ້ນກວ່າເກົ່າ. ທ່ານ ສຸລິນ ເພັດທານີ ຍັງໄດ້ແນະນຳຕື່ມອີກວ່າ, ໂດຍສະເພາະແມ່ນໃຫ້ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໃນບ້ານ ມີການປັບປຸງພື້ນຖານການທ່ອງທ່ຽວໃຫ້ເໝາະສົມ, ມີຄວາມເປັນລະບຽບຮຽບຮ້ອຍ ເພື່ອຄວາມສວຍງາມ ແລະ ປັບປຸງປ້າຍໂຄສະນາຕ່າງໆ, ປ້າຍຊີ້ບອກສະຖານທີ່ທ່ອງທ່ຽວຄືນໃໝ່, ເຮັດໃຫ້ບ້ານດອນໂຄໄດ້ເປັນສະຖານທີ່ອັນຊົງຄຸນຄ່າທາງດ້ານປະຫວັດສາດ, ວັດທະນະທຳ, ທຳມະຊາດ ແລະ ໜ້າທ່ຽວຊົມຫຼາຍຂຶ້ນກວ່າເກົ່າ. ຂ້າພະເຈົ້າກໍຊື່ວ່າ ທ້າວ ບຸນທຳ ຈັນທະລາດ ເປັນຫົວໜ້າປະສານງານທ່ອງທ່ຽວປະຈຳບ້ານດອນໂຄເນາະ. ສຳລັບບ້ານດອນໂຄຂອງພວກເຮົານີ້ ຖືວ່າມີໂຮມສະເຕຢູ່ຈຳນວນ 12 ຫຼັງຄາເຮືອນເນາະ ທີ່ຮອງຮັບແຂກ. ມີກິດຈະກຳຢູ່ກໍມີຫຼາຍໆກິດຈະກຳ, ມີຫົກກິດຈະກຳ ເຈັດກິດຈະກຳພຸ້ນແຫຼະເນາະ ຢູ່ໃນບ້ານນີ້. ກໍໜຶ່ງເນາະ ແມ່ນກິດຈະກຳກຸ່ມໄກນຳທ່ຽວ, ກຸ່ມແຕ່ງກິນ ແລະ ກຸ່ມຂີ່ເຮືອອ້ອມດອນ, ກຸ່ມຫັດຖະກຳຕຳແຜ່ນ, ກຸ່ມຫາປາ, ທ່ຽວຊົມເກາະດອນຫາດຊາຍຂາວ ເວລາລະດູແລ້ງເນາະ. ມັນຈະມີສອງລະດູເນາະ ລະຫວ່າງລະດູຝົນກັບລະດູແລ້ງເນາະ. ນອກຈາກນັ້ນກໍຍັງມີກຸ່ມຂວດພວງກະແຈ, ເຮັດກະຊວຍບໍ, ເຮັດດ້ານການກະສິກຳກໍຫຼາຍຢູ່ເຕີບ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ໄຂ່ແກ້ວ ສົມສີ ເປັນເລຂາພັກບ້ານ ນາຍບ້ານບ້ານດອນໂຄ. ແລະ ກິດຈະກຳຂອງເຮົານີ້ ກິດຈະກຳການທ່ອງທ່ຽວ ໜຶ່ງລະຊິມີບາສີສູ່ຂວັນ, ອັນສອງມາຊິຂີ່ເຮືອອ້ອມດອນເນາະ ແລະ ສາມລະຊິຊົມຮົ້ວສວນຜະລິດກະສິກຳຂອງຊາວບ້ານດອນໂຄ ຫຼືວ່າຫັດຖະກຳຕຳແຜ່ນ. ມັນມີກິດຈະກຳແນວນັ້ນເນາະ. ອັນນີ້ຂ້າພະເຈົ້າກໍມີຄຳເຫັນເລັກໆນ້ອຍໆ ຝາກເຖິງນັກທ່ອງທ່ຽວທີ່ຈະເຂົ້າມາທ່ຽວດອນໂຄຂອງເຮົານີ້, ພວກເຮົາກໍຍິນດີຕ້ອນຮັບ ແລະ ມີການບໍລິການທາງໂຮມສະເຕນຳ. ເອີ້ນວ່າຂໍ້ຫຍຸ້ງຍາກເນາະ, ບໍ່ເວົ້າດອກຂໍ້ດີເນາະ, ກໍຊິເວົ້າ ເອີ້ນວ່າພົບຄວາມຫຍຸ້ງຍາກໜ້ອຍໜຶ່ງແຫຼະ. ບ້ານເຮົາຢູ່ເກາະຢູ່ດອນເນາະ, ຊິເປັນຍາມຝົນນີ້ແມ່ນພວກເຮົາພົບຄວາມຫຍຸ້ງຍາກ, ການໄປການມາມັນຕ້ອງໃຊ້ພາຫະນະ ທາງເຮືອເນາະ. ອັນນີ້ເຮົາຍັງຂາດເຮືອ, ຂາດເຮືອໃຫຍ່. ຜ່ານມານີ້ກໍທາງພະແນກໄດ້ຊ່ອຍເຮືອລຳໜຶ່ງເນາະ. ດຽວນີ້ຄວາມປອດໄພພວກເຮົາກໍແມ່ນອີງໃສ່ ໜຶ່ງລະແຂກມາເຮົາຕ້ອງໄດ້ໃສ່ເສື້ອຊູຊີບເນາະ. ສຳລັບແລະບ້ານເຮົານີ້ກໍມີເອີ້ນວ່າປ້ອງກັນເນາະ ປ້ອງກັນຄວາມສະຫງົບແໜ້ນໜາ ມີຄົບຊຸດເລື່ອງ ປກສ ປກຊ ໃຫ້ຄວາມສະດວກແກ່ແຂກມາ ແລ້ວກໍເຮົາກໍຈະໄດ້ກວດເບິ່ງບັດຂອງເຂົາເຈົ້າເນາະ ວ່າບັດຜ່ານແດນເຂົາເຈົ້າມາຈາກປະເທດໃດປະເທດໃດ ແມ່ນເຮົາໄດ້ຈົດໄດ້ແຕ້ມ ແລ້ວກໍມີໜ່ວຍປະສານງານທ່ອງທ່ຽວ ກໍລາຍງານໃຫ້ໜ່ວຍງານປ້ອງກັນຄວາມສະຫງົບສຸກເຮົາເນາະ. ຖືຜ່ານມານີ້ຖືວ່າແຂກພາກພູມໃຈແຮງ ຖືວ່າຄວາມບໍ່ມີຄະດີວ່າຊັ້ນຊະ ບໍ່ມີຄະດີເກີດຂຶ້ນ. ໂຕນີ້ ຂອດໂຕນີ້ມັນຕ້ອງຕິດພັນກັບການທ່ອງທ່ຽວ. ຖ້າເຮົາມີຖະໜົນອ້ອມລອນ ແຂກກໍຈະໄດ້ຂີ່ລົດຖີບອ້ອມລອນ ແລະ ສະດວກສະບາຍ. ອັນນີ້ເຮົາຍັງຫຼາຍເນາະ ຍັງຫຼາຍ. ເຮົາກໍເຮັດສຳເລັດນີ້ ທາງຍ່າງ ທາງຄອນກຣີດນີ້ ກໍມີແຕ່ 1,700 ແມັດ ແຕ່ວ່າມັນຍັງຫຼາຍຢູ່ເນາະ. ອັນນີ້ແມ່ນສະເໜີໃຫ້ພາກລັດຊ່ອຍບຶກພື້ນຖານໂຄງລ່າງຂອງບ້ານ. ເຈົ້າ ຜ່ານມາຫັ້ນກະພາກສ່ວນໜຶ່ງກະຊິແມ່ນໄດ້ມາຈາກ ADB ເນາະ ເພິ່ນໄດ້ຊ່ວຍ ໜຶ່ງລະແມ່ນທາງຫ້ອງການປົກຄອງບ້ານ ຫຼືວ່າສູນຮັບຕ້ອນນັກທ່ອງທ່ຽວ ແລະແມ່ນໄດ້ທຶນຮອນຈາກພະແນກຖະແຫຼງຂ່າວວັດທະນະທຳທ່ອງທ່ຽວແຂວງ ເພິ່ນໄດ້ຊ່ອຍຖະໜົນເນາະ ຖະໜົນຄືເຮົາຖະໜົນຍ່າງແຫຼະ ເບຕົງນີ້ກໍແມ່ນແຮງງານນີ້ແມ່ນປະຊາຊົນມີສ່ວນຮ່ວມ ແມ່ນທຶນຮອນນີ້ແມ່ນຂອງພາກລັດເນາະ ຫຼືວ່າພາກພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ເພິ່ນໃຫ້ທຶນ ແລະແມ່ນແຮງງານ ແມ່ນປະຊາຊົນເປັນຜູ້ເຮັດເນາະ. ປັດຈຸບັນນີ້ພວກເຮົາເຮັດທາງແລ້ວເນາະ ກະຊິປະມານ 1,700 ແມັດ ແຕ່ວ່າຍັງຢູ່ນີ້ປະມານ 1,500 ແມັດ. ພວກເຮົາທິດທາງເນາະ ອັນນີ້ທິດທາງວ່າພາກສະເໜີຂອງຂ້າພະເຈົ້າ ແມ່ນສະເໜີພາກລັດນີ້ຢາກຊ່ອຍ ໃຫ້ຊ່ອຍທາງດ້ານພື້ນຖານໂຄງລ່າງຂອງບ້ານ.